ໝາກບັກຫ່າໃນຈັງຫວະກ້າວຍ່າງໃນປັດຈຸບັນ. ເມື່ອລະດູບານໃໝ່ມາເຖິງ, ສີສັນດອກໝາກໝັ້ນ, ດອກໝາກຄາຍ ກໍບານຂາວປົກຫຸ້ມທົ່ວພູເຂົາຂອງເຂດພາກຕາເວັນຕົກສຽງເໜືອ ເມືອງບັກຫ່າ ແຂວງລາວກາຍ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງໄດ້ນຳເອົາຄວາມສວຍງາມງຽບສະຫງົບ ແຕ່ເຕັມໄປດ້ວຍຊີວິດຊີວາ. ເຂດດັ່ງກ່າວນີ້ບໍ່ພຽງແຕ່ມີຄວາມໂດດເດັ່ນຂອງຕະຫຼາດນັດພື້ນເມືອງຂອງປະຊາຊົນທ້ອງຖິ່ນເທົ່ານັ້ນ, ແຕ່ສະຖານທີ່ແຫ່ງນີ້ຍັງຄົງຮັກສາຮູບພາບທີ່ຄຸ້ນເຄີຍ ແລະ ຜູກພັນກັບປະຊາຊົນໃນທ້ອງຖິ່ນມາຫຼາຍເຊັ່ນຄົນ, ນັ້ນກໍຄືໂຕມ້າບັກຫ່າ. ສຳລັບປະຊາຊົນຢູ່ໃນທ້ອງຖິ່ນນີ້, ມ້າບໍ່ພຽງແຕ່ເປັນສັດລ້ຽງເທົ່ານັ້ນ, ແຕ່ມັນຍັງເປັນເພື່ອນຮ່ວມທາງຢູ່ເຂດພູສູງ, ເປັນແຮງງານສຳຄັນໃນການຂົນສົ່ງສິ່ງຂອງຕ່າງໆ. ນອກນັ້ນ, ມັນຍັງເປັນຊັບສິນທີ່ມີຄ່າ ແລະ ເປັນສັນຍະລັກທາງວັດທະນະທຳເລິກເຊິ່ງຕື່ມອີກ. ປະຊາຊົນເມືອງບັກຫ່າຫຼາຍຄົນກ່າວວ່າ, ປະຊາຊົນຊາວບັກຫ່າຮັກມ້າຫຼາຍ, ຕັ້ງແຕ່ໄດ້ມາເກືອບທຸກໆຄອບຄົວຈະມີມ້າໜຶ່ງຫາສອງໂຕ, ໄປເຮັດໄຮ່ຕ້ອງໄດ້ໃຊ້ມ້າຂົນປຸຍ ແລະ ຂົນຜົນຜະລິດກັບບ້ານ. ທ້າວ ລໍວັນອູ ກ່າວວ່າ, ໃນຊ່ວງການສະເຫຼີມສະຫຼອງປີໃໝ່, ຊາຍໜຸ່ມຄົນໃດມີມ້າໃຫຍ່ ແລະ ສວຍງາມ, ຄົນນັ້ນຖືກເບິ່ງວ່າເປັນຄົນທີ່ກ້າຫານ ແລະ ມີກຽດທີ່ສຸດ. ປັດຈຸບັນເມືອງບັກຫ່າ ການທ່ອງທ່ຽວຊຸມຊົນກຳລັງມີຄວາມຂະຫຍາຍໂຕ, ມ້າບັກຫ່າກໍໄດ້ຮັບບົດບາດໃໝ່. ມັນບໍ່ໄດ້ພຽງແຕ່ຊ່ວຍໃນການຜະລິດ, ແຕ່ມັນຍັງເປັນຜະລິດຕະພັນການທ່ອງທ່ຽວໃໝ່ຂອງນັກທ່ອງທ່ຽວໄດ້ສຳຜັດ. ທ້າວ ຖານ ວັນຍຸຍ ໄດ້ໃຫ້ຮູ້ວ່າ, ຂ້າພະເຈົ້າໄດ້ນຳເອົາມ້າມາພັດທະນາເປັນກິດຈະກຳທ່ອງທ່ຽວໃຫ້ນັກທ່ອງທ່ຽວໄດ້ຂີ່ ແລະ ພັກຄ້າງຄືນໃນໂຮມສະເຕ. ຂ້າພະເຈົ້າຫວັງວ່າຊຸມຊົນຈະຮ່ວມມືກັນພັດທະນາເພື່ອໂຄສະນາຄວາມສວຍງາມຂອງບັກຫ່າໃຫ້ກວ້າງຂວາງອອກໄປ. ພາຍໃນທ້າຍປີຜ່ານມາ, ອຳນາດການປົກຄອງທ້ອງຖິ່ນກໍໄດ້ສົ່ງເສີມການທ່ອງທ່ຽວ ຄຽງຄູ່ກັບການອະນຸລັກວັດທະນະທຳ, ໂດຍຈັດການແຂ່ງຂັນມ້າທີ່ດີເດັ່ນຂຶ້ນ ແລະ ໄດ້ຖືກຍົກຍ້ອງເປັນມູນມໍລະດົກວັດທະນະທຳທີ່ຈັບຕ້ອງໄດ້ແຫ່ງຊາດ ແລະ ຍັງໄດ້ກາຍເປັນສີສັນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ນາງ ໂຊຊີ ຣອນລີ ຈັສແຄຣນ ນັກທ່ອງທ່ຽວຈາກປະເທດຝຣັ່ງ ໄດ້ກ່າວວ່າ, ນີ້ເປັນຄັ້ງທີສາມທີ່ຂ້າພະເຈົ້າມາທ່ອງທ່ຽວຫວຽດນາມ, ແຕ່ເປັນຄັ້ງທຳອິດທີ່ມາບັກຫ່າ. ຂ້າພະເຈົ້າໄດ້ໄປຕະຫຼາດນັດ, ເບິ່ງຕະຫຼາດມ້າ ແລະ ຊົມການແຂ່ງຂັນມ້າ. ມັນເຮັດໃຫ້ຂ້າພະເຈົ້າເຂົ້າໃຈເຖິງວັດທະນະທຳທ້ອງຖິ່ນຫຼາຍຂຶ້ນ. ຈາກຊີວິດປະຈຳວັນໄປສູ່ສະໜາມແຂ່ງຂັນທີ່ຄຶກຄື້ນ, ສຽງມ້າແລ່ນສົມທົບກັບຄວາມມຸ່ງຫວັງຂອງຊາວບ້ານ ແລະ ການອະນຸລັກຮັກສາປະເພນີແຂ່ງຂັນມ້າບັກຫ່າ ຍັງເປັນການຮັກສາຈິດວິນຍານຂອງດິນແດນແຫ່ງນີ້ ກ້າວສູ່ເສັ້ນທາງພັດທະນາໃໝ່ຕື່ມອີກ.